ບ່ອນທີ່ຂ້ອຍຊິພາພວກເຈົ້າໄປມື້ນີ້ ຄັນຊິວ່າເປັນຄາເຟກໍບໍ່ແມ່ນ, ຄັນຊິວ່າເປັນສວນສັດກໍບໍ່ແມ່ນ, ຄັນຊິວ່າເປັນສວນກໍບໍ່ແມ່ນ. ມັນລວມທຸກສິ່ງທຸກຢ່າງທີ່ຂ້ອຍເວົ້າໄປມື້ກີ້ນີ້ ເຂົ້າມາເປັນອັນດຽວກັນ. ມີທັງຄາເຟ, ມີທັງສັດ ແລ້ວກໍມີທັງການຈັດສວນ, ມີທັງຄວາມສວຍງາມຢູ່ໃນໂຕ. ຕອນນີ້ຂ້ອຍຢູ່ປ້ຳນ້ຳມັນ ປຕທ ໜອງດາ ແລະ ຕໍ່ຈາກນີ້ໄປເຮົາຊິຕົງໄປຫາເມືອງສັງທອງ. ແລ້ວອາດຈະເປັນຫົວໜ້າກໍໄດ້. ແມ່ ອາດຈະເປັນຫົວໜ້າກໍໄດ້ ບໍ່ກ້າຫົວ. ກຶບໃນໃຈ. ເຈີອ້າຍບໍ່ສົນ. ອໍ ນີ້ບໍ່ ລາວມາຖ່າຍນີ້ບໍ່? ອັນນີ້ລາວຈອດທາງໜ້າ. ລົດລາວມາທາງໜ້າ ບີບແກເອົາລະໜຶ່ງ. ມາແລ້ວຍັງຢາກຂາຍຢູ່ຫັ້ນ ແມ່ນ ຕ້ອງຍັງເລືອກ ໂຕເກົ່າລະ ໂຕເກົ່າລາວຂາຍຕົກຫຼາຍບໍ່? ໂອ້ ກໍຕົກຫຼາຍຢູ່ເດ້. ຍັງເຫຼືອແຕ່ເທົ່າໃດວະ? ຕອນນີ້ມາຮອດບ່ອນຈອດລົດລະ. ເຄີຍມາຄັ້ງໜຶ່ງຫັ້ນ ແຕ່ກີ້ຈະຈອດລົດຢູ່ໜ້າທາງໃຫຍ່ ແຕ່ວ່າຕອນນີ້ໄດ້ຂີ່ເຂົ້າມາໃນຮ່ອມ. ຂ້ອຍກໍລືມຖ່າຍທາງຮ່ອມເຂົ້າມາ ດຽວຂ້ອຍປັກໝຸດໂລເຄຊັນໃຫ້ເດີ. ນີ້ ມາຮອດລະ ຈອດລົດໄວ້ນີ້ລະ ໄດ້ຂີ່ລົດຕູ້ຄັນນີ້ເຂົ້າໄປ. ທາງນີ້ກໍໄດ້. ລາວຕັ້ງລົງໃຫ້ລະ. ເບິດວະ? ນັ່ງໜ້າກໍໄດ້ ເຂົ້າໃສ່. ຕັ້ງລົງໄວ້ໃຫ້ລະ. ເອົານີ້ມາ. ຂີ່ລົດຕູ້ເຂົ້າມາໄລຍະໜຶ່ງ ເຂົາເຈົ້າຈະມາສົ່ງຢູ່ທາງໜ້າ. ໂຕນີ້ຈະເປັນທາງເຂົ້າ ແລະ ໂຕນີ້ຈະເປັນບ່ອນຊື້ປີ້. ເຮົາຕ້ອງໄດ້ຊື້ປີ້ເພື່ອທີ່ຈະເຂົ້າໄປ. ຄົນລະແສນ. ຄົນລະແສນໜຶ່ງ. ມານຳກັນເບິດ. ບໍ່ມີສ່ວນລົດບໍ່? ມາຫຼາຍຄົນນີ້. ບໍ່ມີ. ປີ້ນີ້ເອົາໄປເຮັດຫຍັງໄດ້ແດ່ ປີ້ນີ້? ແລກເຄື່ອງດື່ມ. ແລກເຄື່ອງດື່ມບໍ່? ແລກໄດ້ເຕັມຈຳນວນເລີຍຫວາ? ໂດຍ. ໂອ້. ຄົນລະແສນ. ຄົນລະຈອກ. ມີຄ່າເຂົ້າຄົນລະແສນ ແຕ່ວ່າເຮົາສາມາດເອົາໄປແລກເຄື່ອງດື່ມ ແລກອາຫານອີ່ຫຍັງຢູ່ໃນຮ້ານໄດ້. ຕອນນີ້ຍ່າງເຂົ້າມາລະ ຍ່າງເຂົ້າມາຊິເຫັນຄອກມ້າແບບນີ້ຢູ່ສອງຟາກເລີຍ ຈະເປັນທາງຍ່າງແບບນີ້ໄປ ຈະມີມ້າຢູ່ເດ້ຢູ່ນີ້. ມີມ້າຢູ່ສອງໂຕຢູ່ທາງໜ້ານີ້ ຢູ່ຄອກໂຕນັ້ນກັບຢູ່ຄອກໂຕນີ້. ມາຖ່າຍໃກ້ໆພີ້ນະ. ປິດໜ້າມາທາງນີ້ແດ່. ຍ່າງເຂົ້າມານົກຍຸງກະຜຶ່ງຕ້ອນຮັບເລີຍຕອນນີ້. ມັນວ່າຢ່າມາໃກ້ມັນ. ຮຸບແລ້ວ ຮຽບຮ້ອຍ. ຢູ່ນີ້ຫັ້ນເຂົາເຈົ້າແມ່ນມີບໍລິການຂີ່ມ້າພ້ອມ ແຕ່ວ່າມື້ນີ້ຊິບໍ່ໄດ້ເຮັດກິດຈະກຳອີ່ຫຍັງ ມີແຕ່ຊິຖ່າຍບັນຍາກາດໃຫ້ເບິ່ງ ເພາະວ່າມາແວ່ກິນກາເຟ ແລະ ຈຸດປະສົງຂ້ອຍຫັ້ນແມ່ນຈະໄປແຄມປິງຢູ່ຕາດ. ລົດນີ້ກໍຂີ່ເທ່ເດ້. ໃນລະຫວ່າງທາງທີ່ຍ່າງມາ ເຂົາເຈົ້າກໍຊິຈັດສວນແບບນີ້ ແລ້ວກໍຊິມີ ເປັນໜອງຢູ່ທາງຂ້າງ. ໄປທາງນີ້ກໍໄດ້ ແລ້ວແຕ່. ຢູ່ນີ້ຈະມີຂົວ ບ່ອນນີ້ຫັ້ນຖ່າຍຮູບງາມສຸດ. ມາຢູ່ກາງຂົວຊິໄດ້ວິວແບບນີ້ເລີຍ ທັງສອງເບື້ອງເປັນວິວໜອງ. ຢູ່ນີ້ເຂົາເຈົ້າຈັດສວນໄດ້ງາມອີ່ຫຼີ. ຕົ້ນໄມ້ຫຼາຍ ແລ້ວກໍມີໜອງນ້ຳ ແລ້ວກໍມີຂົວແບບນີ້. ຂົວໂຕນີ້ຖ່າຍຮູບງາມເດ້. ຫຼາຍຄົນເຂົາເຈົ້າມາຫຼິ້ນ ເຂົາເຈົ້າກໍມັກຊິມາຖ່າຍຮູບຢູ່ນີ້ລະ. ຂ້ອຍມັກຂະໜາດມຸມນີ້. ສຳລັບທາງຍ່າງໄປຄາເຟມີສອງທາງ, ເຈົ້າຊິຍ່າງຂ້າມຂົວມາແບບຂ້ອຍ ແລ້ວກະຍ່າງໄປທາງນີ້ກໍໄດ້ ຫຼືວ່າເຈົ້າຊິຍ່າງທາງຟາກນັ້ນອ້ອມໄປກໍໄດ້ ບໍ່ເປັນຫຍັງ ຍ່າງໄດ້ຫຼາຍທາງ. ຖ້າຫາກວ່າບໍ່ຮູ້ທາງ ພະນັກງານເຂົາເຈົ້າກະຊິແນະນຳດອກວ່າໄປທາງໃດ. ແຕ່ວ່າກ່ອນຊິຮອດຄາເຟ ດຽວຊິພາໄປເບິ່ງໜອງດອກບົວ. ຢູ່ນີ້ຈະມີໜອງໂຕໜຶ່ງທີ່ມີດອກບົວ ແຕ່ວ່າຈະບໍ່ແມ່ນດອກບົວແດງ, ມັນເປັນດອກບົວກະດົ້ງ ແຕ່ວ່າຍັງບໍ່ທັນມີກະດົ້ງດອກ ມັນຍັງ ຢູ່ໜອງດອກບົວໂຕນີ້ຫັ້ນ ມັນຊິມີຕົ້ນແປກ. ຢູ່ນີ້ຈະເປັນປ່າແປກເລີຍ ເຂົາເຈົ້າຈະປູກຕົ້ນແປກອ້ອມບໍລິເວນນີ້ ງາມເດ້. ໂຕນີ້ຈະເປັນໜອງດອກບົວເດີ ແຕ່ວ່າຈະບໍ່ມີດອກບົວປານໃດ ມີແຕ່ດອກບົວຊະນິດນີ້ສ່ວນຫຼາຍຈະມີແຕ່ໃບ ຈະເປັນປະມານນີ້. ຕອນນີ້ຂ້ອຍຢູ່ກາງໜອງດອກບົວລະ. ດອກບົວໂຕນີ້ຈະບໍ່ມີດອກ ມີແຕ່ໃບ. ດອກມັນຫັ້ນ ໂອກາດດອກມັນຫັ້ນຈະມີໜ້ອຍ. ນີ້ ດອກມັນຈະເປັນສະໄຕນີ້ ມັນກໍບໍ່ຄ່ອຍງາມປານໃດດອກ. ສ່ວນຫຼາຍຫັ້ນຊິເປັນໃບແບບນີ້ຫຼາຍກວ່າ. ກໍມີມຸມໃຫ້ຖ່າຍຮູບຢູ່ ສຳລັບຢູ່ໜອງດອກບົວ ແຕ່ວ່າມື້ຟ້າແດດແບບນີ້ມາຍ່າງຢູ່ນີ້ ມັນກໍຄ່ອນຂ້າງຮ້ອນ. ຖ້າຈະມາມື້ໃດຟ້າບົດ ມາຍ່າງຖ່າຍຮູບຢູ່ນີ້ງາມໄດ໋ ເພາະວ່າຢູ່ອ້ອມໜອງນີ້ມັນຊິມີຕົ້ນແປກ ຕົ້ນແປກອ້ອມໜອງໄປທັງໝົດເລີຍ. ກ່ອນຊິຮອດຮ້ານອາຫານ ກ່ອນຊິຮອດໂຕຄາເຟ ຮ້ານອາຫານ ຊິມີມ້າຢູ່ນີ້ ມີມ້າຢູ່ທັງສອງຂ້າງນີ້ເລີຍ. ສ່ວນຝັ່ງນີ້ກໍມີມ້າຄືກັນ ຈະມີມ້ານ້ອຍສອງໂຕ ແລ້ວກໍມ້າໃຫຍ່ອີກສອງໂຕ. ທາງຍ່າງຂຶ້ນໄປຄາເຟນີ້ ເຂົາເຈົ້າປູກຕົ້ນແປກສອງຂ້າງທາງເລີຍ. ເປັນພາບທີ່ສວຍງາມຂະໜາດ ເບິ່ງຄືຢູ່ຕ່າງປະເທດເລີຍ. ມຸມນີ້ເບິ່ງຂຶ້ນໄປ ຖ່າຍຮູບຂຶ້ນໄປງາມ. ມຸມນີ້ກໍຖ່າຍຮູບງາມຄືກັນ ທັງສອງເບື້ອງ ຊິສັງເກດເຫັນ ທັງສອງເບື້ອງນີ້ຊິມີຕົ້ນແປກຄືກັນ ແລ້ວເວລາເຮົາຖ່າຍໄປ ຈະເຫັນຕົ້ນແປກລຽງລາຍຢູ່ທາງຫຼັງ ງາມເດ້. ເປັນພາບທີ່ຫາຍາກເດ້ ເປັນພາບທີ່ເຮົາບໍ່ຄ່ອຍເຫັນໄດ້ງ່າຍນະ ທີ່ມີມຸມຖ່າຍຮູບແບບນີ້ ງາມເດ້. ເວລາຖ່າຍຮູບນີ້ງາມ. ຕອນນີ້ຂ້ອຍມາຮອດໂຕຄາເຟລະ ຢູ່ບໍລິເວນທາງໜ້າຄາເຟ ມັນຊິມີເຂົາເຈົ້າເຮັດເປັນສະໄຕແຄມປິງ ນັ່ງໃຫ້ຢູ່ ຢູ່ກ້ອງຕົ້ນໄມ້ແບບນີ້. ໜ້າຈະມີຫ້ອງພັກຢູ່ສີ່ຫ້າຫ້ອງນີ້ແຫຼະ ລຽນກັນຢູ່ທາງຫຼັງຂ້ອຍ ໜ້າຈະເປັນຫ້ອງພັກໂຕນັ້ນ. ບັດນີ້ດຽວຊິພາຂຶ້ນໄປເບິ່ງບັນຍາກາດຂອງຄາເຟຢູ່ບ່ອນນີ້. ບ່ອນນີ້ຫັ້ນຊື່ວ່າ ອາຊາ ສະເຕເບິນ. ໄປ ຮະ ບໍ່ ແຈກວ່າຈອງໃຫ້ເຮົາ ອຸ້ຍ ເລືອກແລ້ວ ປັດຈອງໄປເບິດແລ້ວ ກໍຈຶ່ງນັ່ງວ່າຈະຕາມສະບາຍເລີຍ. ໂຕນີ້ເປັນບ່ອນນັ່ງທາງດ້ານນອກເດີ ຈະເປັນສະໄຕນີ້ເລີຍ. ມານັ່ງກິນເຂົ້ານຳຜູ້ສາວນີ້ ໂຣແມນຕິກສຸດເລີຍ. ໂຕອັນ ທີ່ເຮົາເຂົ້າມາ ມາແລກສັ່ງເຄື່ອງດື່ມຫວາ ຫຼືວ່າຈັ່ງໃດ? ຕາມນີ້ເລີຍ. ເປັນຄົນລະຈອກ. ອໍ ແມ່ນ ແຕ່ຄົນລະຈອກ. ຍົກເວັ້ນເຊົາກວຍ. ບໍ່ ມັນໄດ້ເປັນນ້ຳ ເກົ້າເກົ້າ. ຂອງອ້າຍເອົາອາເມລິກາໂນ່ເດີ. ແມ່ນ. ບ່ອນນີ້ຈະເປັນບ່ອນສັ່ງອາຫານເຄື່ອງດື່ມ. ເວລາເຮົາຊື້ປີ້ຈາກບ່ອນເຂົ້ານະ ເຮົາສາມາດເອົາປີ້ມາແລກເຄື່ອງດື່ມຢູ່ນີ້. ໂຕນີ້ຈະເປັນບັນຍາກາດໂດຍລວມຂອງຄາເຟທາງໃນ. ໂຕນີ້ຈະເປັນຫ້ອງແອເດ້ ເຢັນດີເດ້ ເຂົ້າມາໃນນີ້ ນັ່ງມຸມໃດກໍໄດ້. ຂ້ອຍມາຄັ້ງນີ້ເປັນຄັ້ງທີສອງແລ້ວ. ຂ້ອຍຮູ້ສຶກວ່າຢູ່ນີ້ມັນເປັນແບບສະໄຕວິນເທດດີ ຄັກເດ້ຢູ່ນີ້. ຢູ່ທາງຫຼັງຂ້ອຍນີ້ ໂຕນີ້ຈະເປັນບໍລິເວນຫ້ອງພັກເດ້ ຈະມີແຕ່ສີ່ຫ້າຫ້ອງ ມີບໍ່ຫຼາຍ. ງຽບສະຫງົບດີ ບັນຍາກາດຢູ່ນີ້ ແລະ ຢູ່ທາງນີ້ ໂຕນີ້ຈະເປັນທັງຄາເຟ ເປັນທັງຮ້ານອາຫານ ຢູ່ໃນບ່ອນດຽວນີ້ເລີຍ. ໂຕນີ້ຈະເປັນບໍລິເວນທາງໜ້າໂຕຄາເຟນີ້ເດີ ເຂົາເຈົ້າຊິເຮັດເປັນສະໄຕແຄມປິງແບບນີ້ໃຫ້ເຮົານັ່ງ. ມັນຢູ່ກ້ອງຕົ້ນໄມ້ແບບນີ້ ມັນກະຮົ່ມເຢັນດີ ອາກາດບໍ່ໄດ້ຮ້ອນປານໃດຢູ່ນີ້ ພໍດີຢູ່ ພໍດີງາມ. ຍັງ ຂ້ອຍບອກລາວມາສັ່ງເອງ. ໂຕນີ້ຊິເປັນລານທາງນອກເດີ ພະນັກທາງນອກກະຊິເປັນສະໄຕນີ້. ນັ່ງໄດ້ ເລືອກນັ່ງໄດ້ ມັກນັ່ງທາງນອກ ມັກນັ່ງທາງໃນ ເລືອກໄດ້. ທາງໃນເປັນຫ້ອງແອ ທາງນອກກະຮັບລົມທຳມະຊາດ ກະຊົມບັນຍາກາດຂອງອາຊາສະເຕເບິນໄດ້. ສຳລັບໃຜກາຍໄປກາຍມາທາງສັງທອງ ກະລອງແວ່ມາສຳຜັດເບິ່ງກະໄດ້ເດີ. ມີທັງມ້າໃຫ້ເບິ່ງ ແລ້ວກະມີທັງຄາເຟ ມີອາຫານໃຫ້ກິນ. ຄືຢູ່ໃນສວນໂຕນີ້ຈະມີທຳມະຊາດ ແລ້ວກະມີສັດໃຫ້ຊົມ ແລ້ວແຕ່ມັກ. ນອກຈາກມ້າກະມີສັດອື່ນໆອີກຫຼາຍຢ່າງຢູ່ ແຕ່ວ່າຂ້ອຍບໍ່ໄດ້ພາເລາະມື້ນີ້ ເພາະວ່າເປົ້າໝາຍຂອງຂ້ອຍບໍ່ໄດ້ຢູ່ນີ້. ຢູ່ນີ້ຄືມາແວ່ກິນກາເຟ. ຂ້ອຍຊິໄປແຄມປິງຢູ່ຕາດມື້ນີ້. ຢູ່ນີ້ຫັ້ນເຂົາເຈົ້າຈະຕົບແຕ່ງສວນ ຕົບແຕ່ງຈັດສະຖານທີ່ຫັ້ນໄດ້ດີງາມ ແລ້ວກະມີ ໂດຍສະເພາະບໍລິເວນຕົ້ນແປກນີ້ ຂ້ອຍຮູ້ສຶກວ່າມັນສວຍງາມ. ເວລາຖ່າຍຮູບຫັ້ນນະ ເວລາເຮົາຖ່າຍຮູບຫັ້ນນະ ມັນຈະງາມເປັນພິເສດເລີຍ. ມຸມນີ້ຂ້ອຍມັກ ໂຊນຕົ້ນແປກ ແລ້ວກະຊິມີມ້າຕະຫຼອດຂ້າງທາງເລີຍທີ່ເຮົາ ແລ້ວກະມີມ້າມາຕະຫຼອດເລີຍ ນັບຕັ້ງແຕ່ຈຸດທີ່ເຮົາເຂົ້າສວນມາ ຈົນມາຮອດ ຈຸດສຸດທ້າຍຄືຄາເຟ. ບ່ອນທີ່ຂ້ອຍນັ່ງນີ້ ໂຕນີ້ຈະເປັນທັງຄາເຟ ເປັນທັງຮ້ານອາຫານ. ເຮົາຊິສັ່ງອາຫານກິນກໍໄດ້ ຫຼືວ່າຊິມາກິນກາເຟກໍໄດ້. ຄືມື້ນີ້ນີ້ຂ້ອຍມາກິນກາເຟຊື່ໆ ບໍ່ໄດ້ມາຫຼິ້ນຢູ່ສວນນີ້ແບບເຕັມຮູບແບບ. ມີພຽງແຕ່ວ່າຂ້ອຍກາຍມາທາງນີ້ ແລ້ວຂ້ອຍຫັ້ນເຄີຍມາເທື່ອນີ້ເປັນເທື່ອທີສອງແລ້ວ ແລ້ວຂ້ອຍກາຍມາທາງນີ້ ຂ້ອຍກໍເລີຍຢາກລອງມາແວ່ເບິ່ງບັນຍາກາດຂອງມັນ. ຢູ່ທາງໃນຫັ້ນມັນຈະເປັນຫ້ອງແອ ແລ້ວກໍເປັນທັງບ່ອນສັ່ງເຄື່ອງດື່ມ ສັ່ງອາຫານ ຢູ່ທາງໃນບ່ອນດຽວເລີຍ. ຢູ່ນີ້ຫັ້ນມັນຈະມີເຂົ້າ ບ່ອນນີ້ ຢູ່ບ່ອນນີ້ຫັ້ນຈະມີຄ່າເຂົ້າມາແມ່ນຄົນລະ 100,000 ກີບ ແລ້ວສຳລັບຄ່າເຂົ້ານີ້ແມ່ນເຮົາສາມາດເອົາມາແລກເປັນເຄື່ອງດື່ມໄດ້ ມາແລກເປັນກາເຟ ຊາ ອີ່ຫຍັງຕ່າງໆ ໄດ້ເບິດ. ບໍລິເວນໂດຍລວມຂອງສວນນີ້ ຂ້ອຍວ່າດີເດ້ ດີຫຼາຍ. ສ່ວນໃຫຍ່ແລ້ວຈະເປັນທຳມະຊາດທັງໝົດ ແລ້ວກໍຈະມີໜອງນ້ຳຢູ່ກາງສວນເລີຍ ເຊິ່ງຢູ່ກາງໜອງກໍຊິມີຂົວອີກ ແລະ ຂົວບ່ອນນີ້ກໍເປັນອີກບ່ອນໜຶ່ງທີ່ເວລາເຮົາຖ່າຍຮູບມັນກໍໃຫ້ພາບທີ່ສວຍງາມ ບໍ່ແພ້ຈຸດອື່ນໆຢູ່ໃນຄາເຟໂຕນີ້ຄືກັນ. ຂ້ອຍນິຍາມມັນບໍ່ຖືກ ວ່າຊິເອີ້ນສວນ ຫຼືຊິເອີ້ນບ່ອນພັກ ຫຼືຊິເອີ້ນຄາເຟ ຫຼືວ່າຊິເອີ້ນແນວໃດ ເພາະມັນມີຫຼາຍຢ່າງລວມກັນຢູ່ໃນນີ້ ແລ້ວກໍມີກິດຈະກຳຫຼາຍຢ່າງ ມີທັງຂີ່ມ້າແດ່ ມີຍິງທະນູແດ່. ແຕ່ວ່າຂ້ອຍຈະບໍ່ໄດ້ເຮັດກິດຈະກຳເຫຼົ່ານັ້ນໃຫ້ພວກເຈົ້າເບິ່ງ. ມື້ນີ້ມາພຽງແຕ່ກິນກາເຟ ເພາະວ່າຈຸດປະສົງຫຼັກຂອງຂ້ອຍຄືມາທາງນີ້ ຄືຂ້ອຍຈະໄປແຄມປິງຢູ່ຕາດແຫ່ງໜຶ່ງຢູ່ເມືອງສັງທອງນີ້ແຫຼະ. ດຽວມື້ນີ້ຂ້ອຍພາເຂົ້າໄປເບິ່ງບັນຍາກາດທາງໃນເດີ. ສຳລັບໃຜຈະມາສວນໂຕນີ້ຫັ້ນ ດຽວຂ້ອຍຈະປັກໝຸດໂລເຄຊັນໃຫ້. ຖ້າວ່າຢາກມາ ມາຕາມໂລເຄຊັນກໍໄດ້. ດຽວມື້ນີ້ຂ້ອຍພາເຂົ້າໄປເບິ່ງບັນຍາກາດທາງໃນຂອງຄາເຟເດີ. ໂຕນີ້ຈະເປັນບັນຍາກາດທາງໃນຂອງຄາເຟ ແລ້ວກະຢູ່ນີ້ກະເປັນສະມາຊິກຂອງຂ້ອຍທີ່ມາໃນມື້ນີ້. ຂອງຂ້ອຍໄດ້ແລ້ວຫວາ? ອະ ອາເມກາໂນ່. ບໍ່ ບໍ່ກໍໄດ້. ໄອ້ແລ ປ້າກິນຊາໝາກນາວໄດ້ບໍ່? ຊາໝາກນາວໄດ້ບໍ່? ຕອນນີ້ຂ້ອຍໄດ້ເຄື່ອງດື່ມລະ ແລ້ວກະສະມາຊິກຂ້ອຍກະໄດ້ມາຄ່ອນຂ້າງໝົດລະ. ບ່ອນນີ້ແມ່ນເປັນເຄົາເຕີທີ່ເຮົາເຂົ້າມາ ເຮົາກໍສາມາດເອົາປີ້ທີ່ເຮົາເຂົ້າມາ ມາແລກເອົາເຄື່ອງດື່ມຢູ່ນີ້ ຫຼືວ່າຊິສັ່ງອາຫານສັ່ງຫຍັງກໍຢູ່ນີ້ທັງໝົດເລີຍ. ແລ້ວກະໂຕນີ້ຈະເປັນບັນຍາກາດຂອງຄາເຟເດ້ ຈະເປັນປະມານນີ້. ງາມເດ້ ຕົບແຕ່ງງາມດີ. ຖ່າຍໂລດ ຖ່າຍເອົາກັນ. ໂຕນີ້ຈະເປັນຮ້ານທາງນອກອີກບ່ອນໜຶ່ງ ສະໄຕບ່ອນນັ່ງກໍຈະເປັນປະມານນີ້. ຂ້ອຍວ່າບ່ອນນີ້ນີ້ ຂ້ອຍວ່າບ່ອນນີ້ມາເປັນຄູ່ຮັກໂຣແມນຕິກດີ. ບັນຍາກາດມັນໄດ້ ບັນຍາກາດມັນໃຫ້ເດ້ຢູ່ນີ້. ຢູ່ບ່ອນທີ່ຂ້ອຍຍ່າງຢູ່ນີ້ ໂຕນີ້ຈະເປັນບໍລິເວນທາງໜ້າຄາເຟເດີ. ຈະມີສວນແບບນີ້ ແລ້ວກະມີມ້າຢູ່ປະມານສີ່ຫ້າໂຕຢູ່ນີ້ ແລ້ວກະຢູ່ຝັ່ງນັ້ນກະມີມ້າ ແລະ ຕະຫຼອດທາງທີ່ເຮົາຍ່າງມາກະຊິມີມ້າເປັນຈຸດເປັນຈຸດມາຕະຫຼອດ. ທັງມ້າແດ່ ທັງລາແດ່ ນົກຍຸງແດ່ ມີຫຼາຍຢ່າງ. ເຊິ່ງຂ້ອຍມື້ນີ້ບໍ່ໄດ້ພາເລາະອ້ອມທັງໝົດ ບໍ່ໄດ້ພາເລາະເບິ່ງທັງໝົດ. ຖ້າມີໂອກາດມາຄັ້ງໜ້າ ຄັ້ງຕໍ່ໄປ ດຽວຊິພາເລາະອ້ອມທັງໝົດ ແລ້ວກະຊິພາເຮັດກິດຈະກຳຕ່າງໆທີ່ມັນມີຢູ່ໃນນີ້. ເຊິ່ງມື້ນີ້ບໍ່ໄດ້ເຮັດ. ເຊິ່ງທີ່ຂ້ອຍຮູ້ມາກະມີຂີ່ມ້າແດ່ ມີຍິງທະນູແດ່ ແລ້ວກະມີອື່ນໆອີກ ແລ້ວກະມີອື່ນໆອີກ ແລ້ວກະມີອື່ນໆ ແລ້ວກະມີອື່ນໆອີກທີ່ຂ້ອຍຍັງບໍ່ຮູ້. ຊື້ເຕົາລີດມາມື້ນັ້ນ ນ້ຳຍ້ອຍໃສ່ເສື້ອ ໃສ່ບໍ່ເປັນ ໄປເປີດເດ້ ໄປເປີດໂໝດນ້ຳມັນອອກນະ ບໍ່ປິດ ຮະ ເຮັດເລີຍ ໝົດແລ້ວຫວາ? ຮູ້ຈັກຟັງເພງນີ້ເສີຍເນາະ. ເຈົ້າຮູບລົງສະຕໍຣີ. ເອົາຮູບລົງວ່າຊິແທັກໄປຫາ ຮະ ເອົາວິດີໂອລົງຊິແທັກໄປຫາ. ບໍ່ ເອົາລົງແຕ່ຮູບ. ເດ້ ຢູ່ນີ້ນະ ຖ່າຍວ່າຮູບ ຖ່າຍໃຫ້ ຖ່າຍວ່າ ມັນລົມກັນ ແມ່ມັນມາຫຼິ້ນນຳກັນຈັ່ງຊີ້. ໂຕນີ້ຈະເປັນບໍລິເວນສວນແປກເດ້. ເວລາເຮົາຍ່າງມາກໍຈະໄດ້ວິວແບບນີ້. ຖ່າຍຮູບຢູ່ມຸມນີ້ຫັ້ນງາມຂະໜາດ ຂ້ອຍມັກຂະໜາດເລີຍມຸມນີ້. ຢາກຖ່າຍຮູບກັບຕົ້ນອັນນີ້ ສີມັນແບບຂຸ້ນໆ. ມັນຕັນ ຢາກຖ່າຍຮູບກັບຕົ້ນອັນນີ້ ສີມັນແບບຂຸ້ນໆ. ມັນຕັນ ມີຖ່າຍຮູບຫົວ. ບາດໜຶ່ງ. ງາມເລີຍນີ້. ແມ່ນ ຖ່າຍຮູບງາມເລີຍຫາຍແລ້ວ. ໂອເຄ ດາມໄໝ ຖ່າຍຮູບນຳພໍ່ໄໝ? ຖ່າຍຮູບ ມາ ມາ ປິ່ນມາ ຈັບ ຈັບໜ່ອຍ. ພິງມັນແດນໄປ. ບໍ່ວ່າເຮົາຊິອອກຫຼືຊິເຂົ້າ ແມ່ນເຮົາຕ້ອງຂີ່ລົດຕູ້ແບບນີ້ເຂົ້າມາ. ຕອນມາເຮົາກໍຂີ່ລົດຕູ້ແບບນີ້ເຂົ້າມາ ແລ້ວຕອນອອກເຮົາກໍຂີ່ລົດຕູ້ແບບນີ້ອອກ ເພາະວ່າບ່ອນຈອດລົດຂອງສວນອາຊານີ້ຈະຢູ່ໄກຈາກສວນນີ້ພໍສົມຄວນ ສະນັ້ນເຂົາເຈົ້າເລີຍເອົາລົດຕູ້ແບບນີ້ຮັບສົ່ງໃຫ້. ໂອເຄ ອັນນີ້ກໍໄດ້. ໝາວ່າ ฉันไม่ได้คิดอะไรกับเธอขนาดนั้นเลย เกินไปดีกว่า. ເພາະວ່າລາວໂຕໃຫຍ່ເດ້ ເຮົາເລີຍຢ້ານ. ໂຕນີ້ຈະເປັນບໍລິເວນບ່ອນຈອດລົດ ໃຜມາກໍເອົາລົດມາຈອດນີ້ ແລ້ວກໍເພິ່ນຊິມີລົດຕູ້ຮັບສົ່ງເຂົ້າໄປ ເພາະວ່າຢູ່ທາງໃນບໍ່ມີບ່ອນຈອດລົດ ກໍເລີຍເຮັດບ່ອນນີ້ເປັນບ່ອນຈອດລົດ ແລ້ວກໍເອົາລົດຕູ້ນີ້ຮັບສົ່ງເຂົ້າໄປ ປະມານນີ້. ບ່ອນຈອດລົດຢູ່ນີ້ຫັ້ນກວ້າງຢູ່ ນີ້ລົດພວກຂ້ອຍກໍຈອດຢູ່ນີ້ລະ.